ຖືວ່າຕອນນີ້ທັກທາຍສະບາຍດີເນາະ ເພາະວ່າບ່າວບົວຄຳກໍຢູ່ກັບທຳມະຊາດສົດໆເນາະ ເພາະວ່າຍາມທ່ຽງກໍມາເອົາງົວກິນນ້ຳ ຢູ່ກັບທຳມະຊາດ. ສະນັ້ນໄປເບິ່ງພີ່ນ້ອງ ໃນວິທີການລ້ຽງງົວຂອງບ່າວບົວຄຳເນາະ ຢູ່ກັບທຳມະຊາດແບບສົດໆເນາະ. ຫຼາຍຄົນກໍສົນໃຈເນາະ ກໍບ່າວບົວຄຳລ້ຽງງົວຍາມແລ້ງເນາະ. ອັນນີ້ເຮົາມາເບິ່ງງົວພີ່ນ້ອງ. ໃສ່ງົວແມ່ສາວເດ້ລູກ ໄປນະ ເອົາງົວກິນນ້ຳກ່ອນ. ຢູ່ກັບທຳມະຊາດພີ່ນ້ອງ. ແນ່ ແນ່ ນັ້ນ ຫັ້ນ ຫັ້ນ ລົ້ມເລີຍ ແລ່ນຈົນລົ້ມລະ ເຖົ້າແຮງເນາະ. ງົວອີຫຍັງຫະ? ງົວເຖົ້າແຮງ. ນີ້ທຳມະຊາດສົດໆ ພີ່ນ້ອງເນາະ ເພາະວ່າສະນັ້ນແຫຼະ ທຸກຄົນຫຼາຍຄົນກໍສົນໃຈ. ມື້ນີ້ກໍບ່າວບົວຄຳມາເອົາງົວກິນນ້ຳກັບລູກຊາຍໜ້ອຍ ແລະເຮົາໄປເບິ່ງນ້ຳສ້າງດັ້ງເດີມ ນ້ຳສ້າງດັ້ງເດີມ ນ້ຳສ້າງຕັ້ງແຕ່ອັນນັ້ນ ແຕ່ປີ 75 ເນາະ ຕັ້ງແຕ່ສ້າງບ້ານ ຕັ້ງບ້ານຕະບິດພີ່ນ້ອງ ຕັ້ງແຕ່ຍຶດອຳນາດ. ນີ້ ນ້ຳສ້າງບໍ່ນີ້ຕັ້ງແຕ່ສ້າງ ຕັ້ງແຕ່ 75 ເນາະພີ່ນ້ອງ. ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ພໍ່ເຮົາແຕ່ສົງຄາມແລ້ວ ນ້ຳສ້າງເນາະ ຕົ້ນນີ້ແມ່ນນ້ຳສ້າງທີ່ຫຼໍ່ລ້ຽງຊາວປະຊາຊົນບ້ານປຸງເນາະ. ນ້ຳສ້າງແຕ່ດັ້ງເດີມພີ່ນ້ອງ ນ້ຳສ້າງແຕ່ດັ້ງເດີມ ແຕ່ກໍມີຜັກກູດ ຜັກໜາມ ຜັກແດງ ຢູ່ກັບທຳມະຊາດພີ່ນ້ອງ. ອັນນີ້ກໍແມ່ນເພິ່ນຂຽນປ້າຍພາບຜະລິດເອກະສິດສະຫງວນໄວ້. ອັນນີ້ແມ່ນຢູ່ກັບທຳມະຊາດພີ່ນ້ອງ. ອັນນັ້ນສະບາຍດີທຸກຄົນພີ່ນ້ອງ. ອັນນີ້ພໍ່ແມ່ປະຊາຊົນເນາະ ເພິ່ນຈະອ້ອມສະຫງວນໄວ້ເນາະ ອ້ອມສະຫງວນໄວ້ເປັນດິນປ່າຜະລິດ. ອັນນີ້ພີ່ນ້ອງ ຕົ້ນໄມ້ໃຫຍ່. ມີແຕ່ຕົ້ນໄມ້ໃຫຍ່ພີ່ນ້ອງ. ຈະມີກະຮອກກະແຕ ຈະມີນົກຫຼາຍຊະນິດ. ຕົ້ນນັ້ນກໍຕົ້ນໄມ້ຕອງ. ອັນນີ້ແມ່ນຫົວນ້ຳສະຫງວນຂອງດິນຊາວບ້ານປຸງ. ອັນນີ້ກໍແມ່ນບ່ອນອາບນ້ຳ. ແຕ່ວ່າດຽວນີ້ມັນທັນສະໄໝພີ່ນ້ອງ ທັນສະໄໝ ແລ້ວກໍໄດ້ຕຳບໍ່ນ້ຳ ແລ້ວກໍພໍ່ແມ່ປະຊາຊົນເຮົາບໍ່ໄດ້ນຳມານຳໃຊ້ ແລ້ວກໍມີຈຳນວນປະຊາຊົນຈຳນວນໜຶ່ງ ຍັງໄດ້ຖືກລົງມານຳໃຊ້ ໄດ້ອາບ ຫຼືວ່າມາດູດເອົາໄປໄວ້ໃຊ້ໃນຄອບຄົວພີ່ນ້ອງ. ນ້ຳບໍ່ນີ້ບໍ່ໄດ້ບົກ ຍາມແລ້ງຍາມຝົນຄືເກົ່າສະເໝີຕົ້ນສະເໝີປາຍ. ອັນນີ້ນ້ຳສ້າງຊື່ວ່ານ້ຳສ້າງຄະລຸ. ເອົາ ນ້ຳສ້າງດັ້ງເດີມ ຕັ້ງແຕ່ພໍ່ແຕ່ແມ່ ຕັ້ງແຕ່ 75 ຕັ້ງແຕ່ຕັ້ງບ້ານພີ່ນ້ອງເນາະ. ແຕ່ວ່າປະຊາຊົນເຮົານີ້ ຜູ້ເພິ່ນເຮັດໄຮ່ເຮັດນາເນາະ ກະປະຊາຊົນຂອງເຮົາກະຍັງມີຈຳນວນໜຶ່ງ ຍັງການຊົມໃຊ້ດິນເນາະ ປ່າຜະລິດຍັງບໍ່ທັນຖືກຖາງເຂົ້າໄປເລັກໆນ້ອຍໆ. ອັນນີ້ເພິ່ນເຮັດຮົ້ວພີ່ນ້ອງ ສັກກ້າບໍ ຫຼືວ່າປູກມັນ ປະຊາຊົນເຮົາເນາະ ຖາກຖາງ. ຕະກີ້ມັນມີຕົ້ນໄມ້ໃຫຍ່ຫຼາຍ ເປັນປ່າເປັນດົງພີ່ນ້ອງ. ຕະກີ້ເປັນສະຫງວນ ມີທັງປ່າບອນແດ່ ມີທັງ ມາເດີ ມາເດີ ມາເກັບຜັກເດີ ມື້ນີ້ເດີ. ເຮົາມາເລາະເບິ່ງຜັກກູດຜັກແດງ ໄດ້ຍິນເຂົາເວົ້າຜັກກູດຜັກແດງຫຼາຍ ແບບທຳມະຊາດ. ມາພີ້ເດີ ໂດຍເດີ ມາເບິ່ງຜັກແດງຜັກກູດເດີ. ນີ້ພີ່ນ້ອງ ປ່າບອນ ປ່າບອນນີ້ມັນມີເປັນບຶງເນາະ ເປັນບຶງ ບຶງມີຜັກກູດ ແລ້ວກໍຜັກແດງ ມີກະປູ ມີອ່ຽນ ຫຼາຍ. ຂ້າມຫ້ວຍບໍ່ໄດ້ລູກ ໄປທາງນັ້ນ ພຸ້ນ ໄປທາງນັ້ນ ຂ້າມຫ້ວຍບໍ່ໄດ້ ພຸ້ນ ໄປທາງນັ້ນ ຫ້ວຍເລິກຫຼາຍນີ້. ພີ້ ພີ້ ວ່າພີ້ ມາໄຕ່ໄມ້ພີ້ເດີ ເດີ. ນີ້ມາເກັບຜັກເດີ ນີ້ ມັນເປັນ ເດີ ເດີ ມາຫາເຮົາແລ່ນເດີ. ໂອ້ຍ ອັນນັ້ນ ສະບາຍດີເດີທຸກຄົນເດີ ມື້ນີ້ມາເກັບຜັກ ຜັກກູດ ຜັກໜາມ ຜັກແດງ. ເປັນບຶງ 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 ບໍ່ມີທາງຂ້າມເດ້ນີ້. ນີ້ລົງພີ້ ຊິມາໄດ້ບໍ່ເດ້? ໂອ້ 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 ໄປ ເຂົ້າໄປ. ນີ້ ນີ້ ມາ ບາງທີຜັກໜາມພີ່ນ້ອງ ຜັກແດງ. ອັນນີ້ເຂົາຫາງໜູ ຫາງແຮ້ວໜູ. ເຫັນບໍ່ລະຜັກດຸ ນີ້ ນີ້ ຜັກແບບທຳມະຊາດພີ່ນ້ອງ. ໄປ ໄປ ເຂົ້າດົງ ເຂົ້າດົງ. ເອີ ໄປ ເຂົ້າໄປ. ພີ້ ພີ້ ເຂົ້າມາພີ້. ອູ້ ຜັກຂາດເລີຍ. ໂອ້ຍ ພີ່ນ້ອງ ອັນນີ້ເປັນເລ ເປັນບຶງເກັບຜັກໜາມຜັກກູດ. ໂອ້ຍ ຜັກຈະແມ່ນຫຼາຍ. ເກັບແມ່ລູກ ເກັບ ເກັບເອົາ. ພີ້ ເກັບເອົາ. ໂອ້ ມັນປົ່ງ ເກັບເອົາ. ເອີ ເດີພີ່ນ້ອງເດີ ທຸກຄົນເດີ. ວັນນີ້ມາ ບ່າວບົວຄຳຊິມາເກັບຜັກກູດ. ນີ້ ນີ້ ນີ້ພີ່ນ້ອງ ນີ້ ນີ້ເຫັນບໍ່? ນີ້ ນີ້ ເຫັນບໍ່ໂດຍ? ແຈ່ຜັກງາມເຮີ້ຍ. ເກັບເອົາ ເກັບເອົາ. ພີ່ນ້ອງ ນີ້ ຜັກກູດ ເຫັນບໍ່? ພຸ້ນເດ້. ມື້ນີ້ມາເກັບ ນີ້ ນີ້ ໂອ້ ເມືອລະບໍ່ງົວລູກ. ມາ ມາເກັບຜັກ ເກັບຜັກກ່ອນ ຜັກ. ມາພີ່ນ້ອງມາ ມາເກັບຜັກມື້ນີ້. ຜັກກູດພີ້ ງາມໆ ງາມ ເຫັນບໍ່ນີ້? ນີ້ກຳລັງປົ່ງ ງາມໆ ງາມ. ເກັບ ເກັບແລ້ວໄປກິນ ກິນແລງພີ່ນ້ອງເດີ ພີ່ນ້ອງເດີ. ເຫັນບໍ່? ເກັບລູກ ເກັບຊິ ພີ່ນ້ອງ ເຫັນບໍ່? ໂອ້ຍ ບັກຫຼາຍໆ ນີ້ ລູກຊາຍຄົນລຸ້ນໃໝ່ບໍ່ຈັກຜັກ ຄົນເກີດໃໝ່ວ່າບໍ່ຈັກຜັກ ຜັກກູດ. ເຫັນບໍ່ພີ່ນ້ອງ? ເຫັນບໍ່? ເອົາຜັກງາມໆ ຜູ້ໃດສົນໃຈເດີພີ່ນ້ອງເດີ ຢາກໄດ້ຜັກໄປກ້ອຍກິນແລງ ຢາກໄປເຮັດຊຸບ ຕົວນີ້ອີ່ຫຍັງ? ຂາຍເຂົ້າມາພີ່ນ້ອງ ຜັກງາມໆ ຜັກໜາມ ຜັກແດງ ຜັກກູດຕົວນີ້ ນີ້ເຂົາເອີ້ນວ່າງໍງໍເນາະ ແຕ່ຄາວບ່າວຄຳເປັນນັກຮຽນນີ້ ເອີ້ນວ່າຫົວສະຫຼະອາ. ເອົາ ເອົາ ຖືໄວ້ ຖືໄວ້ ໄປ ໄປ ເກັບກັນຕໍ່ເຮົາ ພຸ້ນ ໄປທາງນັ້ນ. ເກັບ ເກັບລູກ ເກັບ. ບໍ່ຈັກຮອດຜັກແລ້ວລູກ ຄົນລຸ້ນໃໝ່ບໍ່ຈັກຜັກ. ນີ້ໆໆ ພີ້ໆ ນີ້ ແລ້ວທຳມະຊາດບ້ານເຮົາຢູ່ໃນບຶງນະເລນ. ນີ້ ພຸ້ນເດ້ລູກ ພຸ້ນ ແມ່ນແລ້ວ ປົງມັນ ພຸ້ນໆ ງໍໆ ງໍໆ ເປັນສະຫຼາເດ້. ເອີ ແມ່ນແລ້ວ ເກັບໆ ເອົາ ເດີພີ່ນ້ອງເດີ ຜູ້ໃດຢາກກິນຜັກກູດ ຜັກງາມ ຜັກແດງ ລົງມາໂລດບຶງໂຕນີ້ ນີ້ ນີ້ພີ່ນ້ອງ ນີ້ ເອົາ. ຖືວ່າຕອນນີ້ບ່າວບົວຄຳກະຂໍຂອບອົກຂອບໃຈນຳພີ່ນ້ອງເຮົາ ບໍ່ວ່າຊິເປັນຢູທູບ ບໍ່ວ່າຊິເປັນຕິກຕັອກ ເຟສບຸກ ບໍ່ ຢູ່ທັງພາຍໃນ ແລະ ຕ່າງປະເທດ. ຕອນນີ້ບ່າວບົວຄຳຢູ່ກັບທຳມະຊາດສົດໆ ພີ່ນ້ອງ ຢູ່ນຳບຶງ ແລ້ວກະພາລູກຊາຍນ້ອຍ ແລ້ວກະລູກຊາຍກາງມາເກັບຜັກ.